ບາຍ ສະບາຍດີ ສະບາຍດີ. ອັນນີ້ແມ່ນ ບ່າວນົງ ບ່າວນົງເນາະ. ໂດຍ ສະບາຍດີເດີ ທັກທາຍສະບາຍດີເດີ. ໂອ້ ຍິນດີຕ້ອນຮັບເຂົ້າສູ່ຊ່ອງອາໄທ Channel ເດີ. ເຫັນແຕ່ໃນອັນ ວິດີໂອ ວິດີໂອ ວິດີໂອຄືກັນເນາະ. ແມ່ນ ໂອ້ ຕ່າງຄົນຕ່າງເບິ່ງຄືກັນ. ແຕ່ລະຄົນທີ່ມາຖ່າຍນ້ອງສາຍຟ້ານີ້ກໍບໍ່ໄດ້ແມ່ນຢູ່ບ້ານໃກ້ສາຍຟ້າອີກເດ້ນີ້ເນາະ. ແມ່ນ ໄກເຕີບ. ບ່າວນົງຢູ່ໃສບ່າວນົງ? ທາງເມືອງຊົນ. ປາ ໄລຍະທາງຫ່າງກັບບ້ານນ້ອງສາຍຟ້ານີ້ ປາ ທົບເຄິ່ງເລີຍ. ອາໄທກໍຄິດວ່າໄກກວ່າແລ້ວເດ້ ຍັງມີຜູ້ໄກກວ່າອີກ. ໂອ້ ສູ້ ສະບາຍດີແມ່ສຸກ. ໂອ້ຍເນາະ ບໍ່ໄດ້ເຫັນກັນດົນແລ້ວນີ້ໃດ. ພາກັນເຮັດຫຍັງອັນນີ້ຫະ? ເຮັດບຸນບໍ່? ແມ່ນໆ ເຮັດເນື້ອ ເຮັດ ໂອ້ ບໍ່ ແຕ່ໄປເອົາວົງກົບມາ. ຫຍັງນີ້ລະ ຫົວ ຍັງຄ່ຳ ຈັ່ງວ່າຊິເອົາປູນວ່າ. ຖືວ່າດົນສົມຄວນເລີຍເນາະ ຈົນເກີດລູກ. ແມ່ນ. ທ້ອງຕອນໃດ? ໂອ້ຍ ຫຼາຍເດືອນແລ້ວ. ຄືບໍ່ມີເວລາຢູ່ນຳກັນ ຄືວ່າໄດ້ລູກແລ້ວ ຄືວ່າບໍ່ເຫັນກັນບໍ່ພໍເທົ່າໃດ ບໍ່ມາ ເພາະວ່າໄດ້ຂ່າວວ່າໄດ້ລູກແລ້ວ. 4 ເດືອນ 5 ເດືອນ. ໂອ້ຍ ຢູ່ 3-4 ປີແລ້ວນະ. ສາຍຟ້າຄືວ່າຄິດຮອດມີນ້ອງແລ້ວວະ. ຂ້ອຍມາຕອນນັ້ນຄືບໍ່ໄດ້ສັງເກດ ຄືທ້ອງຕອນໃດວະ ຄືບໍ່ໄດ້ມີທ້ອງໃຫຍ່ວ່າໄດ້ລູກແລ້ວ. ມີຢູ່ ແຕ່ວ່າລາວເຊື່ອງໄວ້. ລາວເຊື່ອງເນາະ ເປັນເຊື່ອງນີ້ລາວນີ້ນະ. ເກັ່ງເປັນເຊື່ອງ ເຮັດຫຍັງເລືອດແປງ. ສາຍຟ້າ ວ້າ ບໍ່ເຫັນບໍ່ໃຜມານີ້ນະ ມາພີ້ຕິ. ໂອ້ ເພິ່ນໄດ້ນ້ອງ ເພິ່ນໄດ້ນ້ອງ ດີໃຈອີກເນາະ. ອີກໄດ້ ໄດ້ນ້ອງ. ປາໂທ້ ໂອ້ຍ ເຮັດຂີ້ຄຸຍກັນແທ້ເດນີ້ເບາະ. ບໍ່ເຫັນກັນ ບໍ່ເຫັນກັນຈັກເດືອນລະ? ບໍ່ຮອດເດືອນ. ເທົ່າໃດຈັກມື້ຊະບໍ່ເຫັນ? ເອົາ ໃນນ້ອງນີ້ບໍ່ ນ້ອງເຈົ້າບໍ່ນີ້ກະ? ບໍ່ແມ່ນ. ໂອ້ ນ້ອງໃກ້ໆນີ້ ນີ້ນ້ອງມາແຕ່ໃສນີ້ຫະ? ເປັນຈັ່ງໃດແຫຼະດຽວນີ້ຫະ? ກິນໄຂ່ຫຼາຍ ຕຸ້ຍຂຶ້ນ ຕຸ້ຍຂຶ້ນ. ກັນຢູ່ຄູ່ມື້ແລ້ວ ຍັງບໍ່ໄດ້ຮູ້ຈັກຊື່ເຈົ້ານະ ລືມໝົດແລ້ວ. ບໍ່ຈັກຊື່ຂ້ອຍ ລືມ. ໂອ້ ຊື່ ກະທັກທາຍສະບາຍດີທຸກຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງອາໄທ Channel. ມື້ນີ້ຂີ່ລົດກາຍມາ ກຳລັງວ່າຊິເມືອເຊໂນ ແລະກາຍເຮືອນພໍ່ຊ່າງມາ ພັດເຫັນນ້ອງສາຍຟ້າຢູ່ ບັງເອີນເຫັນນ້ອງສາຍຟ້າຢູ່ ກໍເລີຍຈອດລົດແຄ່ເຂົ້າໄປຖາມເພິ່ນວ່າເຮັດແນວໃດ ເພິ່ນຢູ່ພີ້ເລີຍບໍ່ ຄືວ່າບໍ່ໄດ້ເມືອບ້ານບໍ່ ຄືວ່າເຫັນເພິ່ນຢູ່ພີ້ນະ ຊິເຂົ້າໄປຖາມເບິ່ງ. ແລ້ວກໍມີ FC ກຳລັງຖ່າຍຄລິບຢູ່ເນາະ ກໍຊິແມ່ນ ຈື່ບໍ່ຜິດກໍຊິແມ່ນບ່າວນົງແຫຼະ ຊິເຂົ້າໄປສຳພາດເບິ່ງກ່ອນ. ສະບາຍ ສະບາຍດີ ສະບາຍດີ. ອັນນີ້ແມ່ນ ບ່າວນົງ ບ່າວນົງເນາະ. ໂດຍ ສະບາຍດີເດີ ທັກທາຍສະບາຍດີເດີ. ໂອ້ ຍິນດີຕ້ອນຮັບເຂົ້າສູ່ຊ່ອງອາໄທ Channel ເດີ. ເຫັນແຕ່ໃນອັນ ວິດີໂອ ວິດີໂອ ວິດີໂອຄືກັນເນາະ. ແມ່ນ ໂອ້ ຕ່າງຄົນຕ່າງເບິ່ງຄືກັນ. ແຕ່ລະຄົນທີ່ມາຖ່າຍນ້ອງສາຍຟ້ານີ້ກໍບໍ່ໄດ້ແມ່ນຢູ່ບ້ານໃກ້ສາຍຟ້າອີກເດ້ນີ້ເນາະ. ແມ່ນ ໄກເຕີບ. ບ່າວນົງຢູ່ໃສບ່າວນົງ? ທາງເມືອງຊົນ. ປາ ໄລຍະທາງຫ່າງກັບບ້ານນ້ອງສາຍຟ້ານີ້ ປາ ທົບເຄິ່ງເລີຍ. ອາໄທກໍຄິດວ່າໄກກວ່າແລ້ວເດ້ ຍັງມີຜູ້ໄກກວ່າອີກ. ໂອ້ ສູ້ ຄິດເຖິງເພິ່ນນີ້ແຫຼະ ສູ້ຊົນເນາະ. ແມ່ນ. ມື້ນີ້ ມື້ນີ້ໄປໃດມາໃດ ຄືວ່າມາອັນນີ້ພີ້? ພໍດີໄປເຮືອນເພິ່ນ ໄປເຮືອນເພິ່ນ ແລ້ວບັດນີ້ຕອນຊິເມືອເພິ່ນພັດແອວ ຢາກມາ ຢາກມາ ບໍ່ຮູ້ວ່າເພິ່ນຢາກມາພີ້ ຖ້າບໍ່ມາພີ້ ເພິ່ນຊິເມືອເຮືອນບ່າວນົງ ກໍເລີຍມາສົ່ງເພິ່ນຢູ່ພີ້. ອາດຈະພໍຈັງຫວະກາຍມາກີ້ນີ້ຫັ້ນ ເຫັນເພິ່ນຢູ່ຫັ້ນ ຄິດວ່າເພິ່ນບໍ່ໄດ້ເມືອບ້ານບໍ່ ຄືວ່າຢູ່ພຸ້ນບໍ່ ຢູ່ພີ້ເລີຍບໍ່ວະ ຄືວ່າແນວໃດ ແທ້ມານຳບ່າວນົງເນາະ. ແມ່ນ ມານຳເຮົາ. ໂອ້ ກໍເລີຍມາຢູ່ນຳແມ່ເພິ່ນ ດ້ວຍຄວາມ ມາເບິ່ງນ້ອງເພິ່ນແດ່ ດ້ວຍຄວາມຮັກແພງນ້ອງເພິ່ນເນາະ. ແມ່ນ. ນ້ອງຄິດເຖິງແມ່ເພິ່ນນັ້ນແຫຼະ ເພິ່ນຢູ່ເພິ່ນກໍຢູ່ຜູ້ດຽວ. ເອົາ ກັບອ້າຍ ມອໆແມ່ໆ. ແມ່ນໆ ເອົາ ທ່ຽວກັນໄປຢ້ຽມຢາມນ້ອງເພິ່ນແດ່ ຂ້ອຍກໍຄິດຢູ່ວ່າມີເວລາຊິໄປຢາມເພິ່ນຢູ່ ຈັກເຮັດໃດມັນກໍຫາໂອກາດຍາກຫັ້ນແຫຼະ ຕ່າງຝ່າຍກັນເນາະ. ຕ່າງຄົນຕ່າງ ຈະໄດ້ຊ່ວງຍາມລົງນາຈະໄດ້ແຮງອັນນັ້ນແຫຼະນີ້ ແຮງບໍ່ມີເວລາ. ຈັ່ງໃດກໍຊິອອກເມືອບໍ່? ໂດຍ ຊິອອກເມືອທາງເຊໂນນີ້ແຫຼະ. ສາຍດຽວກັນ ແຕ່ວ່າແຍກທາງກັນເນາະ. ໂດຍ. ພຸ້ນແຫຼະເພິ່ນຢູ່ ຄືໄດ້ຂ່າວວ່າອັນເມຍພໍ່ຊ່າງກໍໄດ້ລູກນ້ອຍອີກເນາະ. ແມ່ນ. ແຕ່ເຮົາກໍບໍ່ເຫັນເລີຍ ມື້ນີ້ຢາກມາເບິ່ງຄືກັນ. ແຕ່ຂ້ອຍກໍແຕ່ມາແຕ່ຕອນປຸ ແຕ່ຕອນບໍ່ທັນໄດ້ລູກພຸ້ນແຫຼະ. ໂອ້ ຄລິບລ່າສຸດນຳເພິ່ນກໍໄດ້ປະມານທິດສອງທິດລະ ແຕ່ວ່າເອົາລົງແບບບາກັນຊື່ໆ ມັນຫຼາຍຄລິບເດ້. ມັນຄືວ່າໄລຍະຄືບໍ່ດົນປານໃດ ແທ້ໆມັນໄລຍະມັນເກືອບສອງທິດລະ. ເອົາ ຈັ່ງໃດກໍສູ້ຊົນນຳກັນ ສູ້ຊົນ ສູ້ຊົນ. ຂອບໃຈຫຼາຍໆ ຜູ້ຕິດຕາມບ່າວນົງແຮງຫຼາຍແຫຼະເນາະ. ກໍຈັກຊິວ່າຈັ່ງໃດ ຄລິບບໍ່ໄດ້ກໍເທື່ອລະໝື່ນສອງໝື່ນບໍ່ຈັກ. ບໍ່ ຕ້ອງບໍ່ຢາກໃຫ້ເວົ້າ ບໍ່ຢາກໃຫ້ເວົ້າ. ເທື່ອລະ 500-600 ຄັນວ່າບໍ່ໄດ້ຈະໄປແລ້ວນີ້ເນາະ. ແມ່ນ ອັນນີ້ຍ້ອນວ່າ ເອົ້າ ກະເທີນວ່າໄດ້ມາທາງນີ້ແລ້ວກໍໄປໃຫ້ສຸດຊະ. ເຮັດມານີ້ໄດ້ ຊິເຂົ້າປີແລ້ວນະ. ຫາກໍຊິເຂົ້າປີ. ແມ່ນ. ໂອ້ ຂ້ອຍໄດ້ ເຮັດຊ່ວງດຳນາແລ້ວປີກາຍນີ້. ຂ້ອຍໄດ້ 2 ປີບໍ່ ຂ້ອຍນະໄດ້ 2 ປີແລ້ວ. ອາດຈະໄດ້ກໍສູ້ຊົນນຳກັນ. ໂດຍໆ ເອົາ ແຕ່ຂອບໃຈເດີບ່າວນົງເດີ. ໂດຍໆ ໂອເຄ ໄປຫາ ປະສົບການໃຫ້ຟັງຊື່ເນາະ. ຊິໄປຫານ້ອງສາຍຟ້າເພິ່ນກ່ອນ ບໍ່ໄດ້ເຫັນເພິ່ນດົນແຫຼະ. ອັນນີ້ກໍຊິໄດ້ອຳລາພາຈາກກັນເລີຍເດີ. ໂອເຄ ໂອເຄ. ອຳລາພາຈາກ ໂອກາດໜ້າຟ້າໃໝ່ພໍ້ກັນໃໝ່. ຮັກແພງກັນ ຕິດຕາມກັນ. ຕິດຕາມກັນໄດ້. ສະບາຍດີພໍ່ຊ່າງ. ເຈົ້າ ສະບາຍດີ. ໂດຍ ໂດຍ. ສະບາຍດີແມ່ສຸກ. ໂອ້ຍເນາະ ບໍ່ໄດ້ເຫັນກັນດົນແລ້ວນີ້ໃດ. ພາກັນເຮັດຫຍັງອັນນີ້ຫະ? ເຮັດບຸນບໍ່? ແມ່ນໆ ເຮັດເນື້ອ ເຮັດ ເນື້ອ. ໂອ້ ບໍ່ວ່າ ແຕ່ໄປເອົາວົງກົບມາ. ຍັງນີ້ລະ. ໂອ້ຍ ຍັງຄ່ຳຈັກໜ້ອຍຊິເອົາປູນວ່າ. ຖືວ່າດົນສົມຄວນເລີຍເນາະ ຈົນເກີດລູກ. ແມ່ນ. ທ້ອງຕອນໃດ? ໂອ້ຍ ຫຼາຍເດືອນແລ້ວ. ຄືບໍ່ມີເວລາຢູ່ນຳກັນ ຄືວ່າໄດ້ລູກແລ້ວ ຄືວ່າບໍ່ເຫັນກັນບໍ່ພໍເທົ່າໃດ ບໍ່ມາ ເພາະວ່າໄດ້ຂ່າວວ່າໄດ້ລູກແລ້ວ. 4 ເດືອນ 5 ໂອ້ຍ ຢູ່ 3-4 ປີແລ້ວນະ. ສາຍຟ້າຄືວ່າຄິດຮອດມີນ້ອງແລ້ວວະ. ຂ້ອຍມາຕອນນັ້ນຄືບໍ່ໄດ້ສັງເກດ ຄືທ້ອງຕອນໃດວະ ຄືບໍ່ໄດ້ມີທ້ອງໃຫຍ່ວ່າໄດ້ລູກແລ້ວ. ມີຢູ່ ແຕ່ວ່າລາວເຊື່ອງໄວ້. ລາວເຊື່ອງເນາະ ເປັນເຊື່ອງນີ້ລາວນີ້ນະ. ເກັ່ງເປັນເຊື່ອງ ເຮັດຫຍັງເລືອດແປງ. ຈັ່ງວ່າເບິ່ງຕົວຈິງກ່ອນ ວ່າຊິເຮັດແນວໃດ. ໜ້າແນວລະ ຈະແມ່ນ. ກາຍມາເຫັນສາຍຟ້າຢູ່ແລ້ວ ບໍ່ໄດ້ເມືອເລີຍບໍ່ສາຍຟ້ານີ້ວະ? ເມືອແລ້ວເນາະ. ນີ້ກໍແມ່ຈົ່ມຢູ່ ຢ້ານຝົນຕົກຫ້າມຫຼານເພິ່ນ. ເຈົ້າເຮັດໄດ້ໃຫ້ລູກຂ້ອຍໄດ້ລາວວ່າ. ລາວກໍເລີຍວ່າ ໂອ້ ເຫັນແຕ່ເຂົາອັນບ່າວເຂົາບໍ່ແກ້ວນັ້ນລົງຄລິບ. ແມ່ນ. ດຽວນີ້ຈັກໄປທາງໃດແລ້ວບໍ່ແກ້ວກະ? ທາງເໜືອ ຈົ່ມຢູ່ ເຊໂປນ. ເອີຍ ຍອດວິວບໍ່ຂຶ້ນຈັກນີ້ວ່າ. ດຽວນີ້ໃດ? ເຂົາວ່າວັນນັ້ນແຫຼະລູກເອີຍ ນົກກະເຕັນຫາກິນໄກເຂດ. ເວົ້າຫຍອກເພິ່ນດັກ. ເຂົາວ່າຄັນບໍ່ອອກຈາກບ້ານບໍ່ເຫັນດ່ານແດນໄກ ຄັນບໍ່ໄປຫາຮຽນບໍ່ຮອດມີຄວາມຮູ້ວ່າອັກໆເດ້. ເອົາ ກະດຽວໄປນຳເຂົາ ອັນບ່າວອັນນະ ແຮງເຕັກແຫຼະ. ບໍ່ ບ່າວໄລ ບ່າວຕູນ ບ່າວລີ ບ່າວຫຍັງ ມັນຍັງຂຶ້ນແລ້ວບໍ່ແມ່ນບໍ່? ມັນກະອີງຕາມຄົນເບິ່ງແຫຼະ. ຄືພໍ່ຊ່າງແຫຼະ ບາງເທື່ອເຂົາກະບໍ່ເບິ່ງຄືກັນ ພໍ່ຊ່າງເບິ່ງເອງ ບາງເທື່ອ ແຕ່ຈິກຈັກເພິ່ນເບິ່ງ ຈັກເພິ່ນ ເບິ່ງໄດ ໋. ຈັ່ງວ່ານີ້ ພວກຂ້ອຍລ່າສຸດຫັ້ນໄປຖ່າຍອັນເມືອກະ 4-5 ພັນພຸ້ນ. ໂອ້ ຫາກະບໍ່ໄດ້ຖ່າຍເລີຍເດ້. ແມ່ນ. ຂ້ອຍກະບໍ່ໄດ້ມີເວລາມາຖ່າຍເລີຍ. ຕິແລ້ວວຽກງານ. ໂອ້ຍ ວຽກ ເຫັນກະເດັກດຽວນີ້ ຍາດແຍ່ງໄດ້ນີ້ນະ. ມື້ນີ້ເປັນວັນສິນແດ່ ລົງຕັກບາດຢາດນ້ຳຊ່ວຍ ກໍເລີຍບໍ່ໄດ້ໄປງານ. ແມ່ນ ມື້ນີ້ວັນສິນເດ້ມື້ນີ້. ແມ່ນ. ເລີຍວ່າໄປຫຍັງ ແກ້ບົນແກ້ລາງ ໃຫ້ຄອບໃຫ້ຄົວເພິ່ນໄດ້ລູກນ້ອຍນະ. ຢູ່ໃສສະແອນ້ອຍດຽວນີ້? ແອນ້ອຍຫັ້ນຢູ່ເຮືອນຂອງພໍ່ເຖົ້າແມ່ເຖົ້າ ເພິ່ນແພງເດ້. ເອົາ ຖືວ່າອອກກຳເລີຍເນາະ. ແມ່ນ ຍັງໄດ໋. ເອົາ ຍັງໄດ໋ ແມ່ຄືບໍ່ໂຕນຂີ້ຕະໄພລະຊະ? ບໍ່ໄດ້ໂຕນແລ້ວ. ເອີຍ ກວ່າໜຶ່ງ ຄັນບໍ່ມາພັດບໍ່ມີບ່ອນຢູ່ເດ້ ເພິ່ນກະມາສ່ອງເບິ່ງລູກເບິ່ງຜົວເຮັດວຽກເຮັດງານໄດ້ສ່ຳໃດ. ຄອຍເບິ່ງຜົວເນາະ ຊິໄດ້ຈັກກ້ອນ ມາຄອຍປູນໄດ້ເພິ່ນກະດີ. ຢ້ານວ່າສົງໄສ ຢ້ານວ່າສົງໄສໝູ່ເວົ້າໃນຄລິບຕະຫຼອດວ່າ. ບໍ່ ແລ້ວກະມາເຈົ້າເບິ່ງ ເປັນໄພດອກ ພໍ່ຊ່າງກະເອົາກ່ອນ. ເພິ່ນເວົ້າວ່າ 3 ເດືອນກະ 3 ເດືອນແລ້ວ ຊ້ຳມັນຍັງບໍ່ໄດ້ລູກ ຊິບໍ່ຄ້ຳບໍ່ຄູນ. 3 ເດືອນບໍ່ເວົ້າຫະ? ໂອ້ ຂ້ອຍຖື 4 ເດືອນເທື່ອວິດເດ້ເນາະ. ເອົາ ຕົວນີ້ເອົາໄປ ໂອ້ຍ ສາຍຟ້າ ສາຍຟ້າ ວ້າ ບໍ່ເຫັນບໍ່ໃຜມານີ້ນະ ມາພີ້ຕິ. ໂອ້ ເພິ່ນໄດ້ນ້ອງ ໄດ້ນ້ອງດີໃຈອີກເນາະ. ອີກໄດ້ ໄດ້ນ້ອງ. ປາໂທ້ ໂອ້ຍ ເຮັດຂີ້ຄຸຍກັນແທ້ເດນີ້ເບາະ. ບໍ່ເຫັນກັນ ບໍ່ເຫັນກັນຈັກເດືອນລະ? ໂອ້ ຮອດເດືອນ. ເທົ່າໃດຈັກມື້ຊະ? ເອົາ ໃນນ້ອງນີ້ບໍ່? ນ້ອງເຈົ້າບໍ່ນີ້ກະ? ບໍ່ແມ່ນ. ໂອ້ ນ້ອງໃກ້ໆນີ້ ນີ້ນ້ອງມາແຕ່ໃສນີ້ຫາ? ເປັນຈັ່ງໃດແຫຼະດຽວນີ້ຫາ? ກິນໄຂ່ຫຼາຍ ຕຸ້ຍຂຶ້ນ ຕຸ້ຍຂຶ້ນ. ກັນຢູ່ຄູ່ມື້ນະ ຍັງບໍ່ໄດ້ຮູ້ຈັກຊື່ເຈົ້ານະ ລືມໝົດແລ້ວ. ບໍ່ຈັກຊື່ຂ້ອຍ. ລືມ. ໂອ້ ຊື່ໄທ ຊື່ໄທ ໄທ. ອໍລະໄທເນາະ. ເອີ ອໍລະໄທ. ຄັນພໍ່ຊ່າງເຮັດຢູທູບ ເຈົ້າໄປຈັບກ້ອງໃຫ້ແດ່ເດີ. ເຮັດໄດ້ຂ້ອຍກໍດີ. ໃຫ້ຂ້ອຍຈັບກ້ອງໃຫ້. ແມ່ນ. ໄດ້ນະ ຈະເປັນຫຍັງ? ຢູ່ໃກ້ໆກັນແຮງ ສະບາຍ. ເງິນເດືອນໃດ ມີແຕ່ເງິນວັນໃດ. ຢູ່ໃກ້ໆກັນແຮງສະບາຍແຫຼະ. ແອວແມ່ນໂຄດຍາວ. ໄປສ້າງຢູທູບ. ສ້າງແລ້ວ. ຍັງ ຍັງໃຫ້ຕັ້ງຊ່ອງຕັ້ງຫຍັງໃຫ້ນະ. ເອີ ທີມງານເຈົ້າມັນຫຼາຍ ເຂົາຕັ້ງໄວ້ຢູ່ດອກ. ໂອ້ ບໍ່ມີເວລາຖ່າຍຂ້ອຍນະ ບໍ່ນະ ຕອນນີ້ລົງວຽກລົງງານ. ເອີຍ ໂທຫາຂ້ອຍ ຂ້ອຍຈັບໃຫ້ແລ້ວນະກ້ອງ. ນີ້ເທື່ອເພິ່ນວ່າ ເອີ ໃຫ້ໄປພໍ່ຊ່າງເອີຍ ໄປຊ່ອຍຜູ້ນັ້ນຜູ້ນີ້ ຂ້ອຍກໍໃຄແດ່ໄດ້ໄປແດ່. ເຮົາຈັບກໍໄດ້ກ້ອງຈິບ. ເຮັດໄດ້ຄລິບລ່າສຸດຄືວ່າໄຂ່ເປັນເທົ່າໃດແຕະພຸ້ນ. ໝົດແລ້ວບໍ່ໄຂ່ນະ? ຍັງ. ໂອ້ຍ ເອົາມາກິນແດ່ຕິ. ໄດ້ຄືບໍ່ຍັງ. ເອີ ຫຼາຍຢູ່ບໍ່? ໄຂ່ຄືວ່າບັກຫຼາຍແຕະໜຶ່ງ. ກິນແຕ່ໄຂ່ນີ້ບໍ່ໄດ້ຕິ ກິນແຕ່ໄຂ່. ຄືໂຊກດີແທ້ລູກເຈົ້າ ບຸນປາກມີແທ້ນະ. ເອີ ລວກໄຂ່ກິນທຸກມື້ ທຸກມື້ບໍ່ນີ້ນະ? ທັງຕົ້ມ ທັງແກງ ທັງຫຍັງແຫຼະເນາະ. ໂອ້ ບໍ່ໄດ້. ໂອ້ ຄືຊິມັກແຮງເບີ 10 ນີ້ເນາະ ເບີ 7 ນີ້ ອັນນັ້ນຄືບໍ່ເຫັນເບີ 7 ເນາະ. ເບີ 7 ແມ່ນ ເບີ 7 ນີ້ບໍ່ແມ່ນບັກດ່າງນອນແລ້ວບໍ່ຈັກ ດຳນອນແລ້ວບໍ່ຈັກ. ໂອ້ ໃສວ່າຊິໄປຫານ້ອງນະ? ຄືວ່າບໍ່ ເຂົ້າກັບລູກໄປ. ເຈົ້າຢູ່ນຳພໍ່ຊ່າງເນາະ ເຈົ້າກໍເປັນເຮັດເຮືອນແລ້ວຈັກໜ່ອຍ. ເຈົ້າກັນເດີ. ໂອ້ຍ ໄປແລ້ວບໍ່? ລົງໝໍ້ ບໍ່ໄປກໍຢ່າ. ເອົ້າ ວັນນີ້ຄິດວ່າແຟນ ຖ້າກ່ອນ ຄິດວ່າແຟນບ່າວນົງ ໄປກິນເຂົ້າກ່ອນ ຄິດວ່າແຟນບ່າວນົງ ບໍ່ແມ່ນເນາະ. ມາແຕ່ ມາແຕ່ໃສອັນນີ້ນະ? ບໍ່ວ່າ ຄິດວ່າຜູ້ນີ້ມາຖ່າຍຄລິບນຳບ່າວນົງ ບໍ່ແມ່ນເນາະ? ຄົນຢູ່ນີ້ບໍ່? ນີ້ເພິ່ນນີ້ມາຊ່ອຍຍອມກອງກົມ ເລີຍເຮັດກິນສູ່ກັນ. ເອີຍ ຂ້ອຍລະວ່າ ຄິດວ່າແຟນບ່າວນົງມາຖ່າຍຄລິບນຳອັນສາຍຟ້າບໍ່? ບໍ່ມີ ໂສດເດີ ຫາຍແລ້ວ ຍັງໂສດ. ມັນຊິຍາກອີສັງເນາະ ໂສດເນາະ. ບ່າວຕື້ກໍຍັງໂສດຢູ່. ຫາຍແລ້ວແນ່ເຈົ້າ. ບ່າວຕື້ໄດ້ບໍ່? ບ່າວຕື້ນະ ເຈົ້າໄດ້ມີແລ້ວ. ບໍ່ເຮີ້ຍ ຫ້າມ ບໍ່ແມ່ນເຈົ້າຍ່ຽວໃສ່ເດ້. ບໍ່ ບໍ່ ບ່າວຕື້ໄດ້ແລ້ວ ບ່າວຕື້ຫະ. ບໍ່ມີ ບໍ່ມີ. ເອົາບໍ່ ບ່າວຕື້ ເຈົ້າກໍມີແລ້ວບໍ່ແຮງແມ່ນບໍ່? ບໍ່ມີໄດ້ ຫາບໍ່ເຊື່ອຖາມລູກຜູ້ຊາຍ. ເອີ ເປັນຈັ່ງໃດເຮີ້ຍ ແມ່ແຂງດຽວນີ້ຫຼາຍແລ້ວບໍ່? ແມ່ແຂງມາແລ້ວບໍ່? ຮະ? ຍັງບໍ່ໄດ້ໄປເບິ່ງ. ຍັງບໍ່ໄດ້ໄປເບິ່ງເລີຍ. ນ້ຳໄວ້ຖ້ວມໄຮ່ນາບໍ່ ຍັງຝົນຕົກຫະ? ຖ້ວມ. ໂອ້ ເຮົາບໍ່ມີຜູ້ສາວນັ້ນ. ຫຍັງ ຈັກໜ່ອຍ ຈັກໜ່ອຍຂ້ອຍກໍບໍ່ມີເວລາແລ້ວນີ້ ຊິຍາວຮອດຍາມຕໍ່ນ້ອງແອນລະ. ເຮົາມີຜູ້ສາວ ເຮົາບໍ່ມີ. ໄປ ລູກ ນ້ອງແອນລົງແລ້ວກໍຕໍ່ນ້ອງແອນເລື້ອຍໆເລີຍນີ້. ບໍ່ໄດ້ເຂົ້າໄປຕໍ່ແຖວນີ້ເດີ ຍົກຢ່າງ ນົກແອ່ນນະ ກົກຕານຫັ້ນລະວະ. ເອີ ລອງເບິ່ງເນາະ ຈັກມື້. ພວກເຂົາຊິບໍ່ຮ້າຍບໍ່? ບໍ່ ບໍ່ຮ້າຍ ອອກໄປຂ້າງໜ້າ. ມີສວນອ້ອຍບໍ່ທາງ ມີສວນອ້ອຍບໍ່ທາງໃນ? ບໍ່ມີສວນອ້ອຍແລ້ວ ມີແຕ່ແບບວ່າເຮົາທຳມະດານີ້ແຫຼະ. ມັນມີເດີ່ນແປນຢູ່ບໍ່ລະ? ມີ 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 ເດີ່ນແປນກວ້າງໆເດ້ ທາງໃນມັນ. ມີຢູ່ ຂ້ອຍຊິພາໄປຕໍ່. ໂອ້ ຂ້ອຍມັກແທ້ນົກແອ່ນ ຂ້ອຍຈະໄປບ້ອງເຫຼົ້າ. ໂອ້ຍ ໝູ່ເຈົ້າຜູ້ມາຖ່າຍຄລິບມື້ນະ ອໍເນາະ ໄປເຮັດ ຊື້ນຳໃຜ? ຫຶ ຊື້ນຳຫຍັງ? ອາຕື້ຫະ? ໂກ້ ອາຕື້ຫະ? ນ້ອງຊາຍຂ້ອຍແຫຼະ. ໂອ້ ລາວວ່າ ມັນຕໍ່ນຳຂ້ອຍນີ້ແຫຼະ. ໂອ້ຍ ຄັນຮູ້ຈັກມັນນີ້ຄັກໂລດແຫຼະ. ລູກນ້ອງຜູ້ດຶງ ຜູ້ວິດຊິບປີ້ງຂ້ອຍນັ້ນແຫຼະ ຜູ້ແລ່ນຂາຍນົກລະ. ບໍ່ ເຮົາ ເອົາໂຕໄປເປັນແລ້ວມາຕໍ່ ມາດອງຫະ. ເອີຍ ຂ້ອຍຊິເອົາມາໃຫ້ ບໍ່ຍາກດອກ ສ່ຳບອງເຫຼົ້າ. ບໍ່ ໄປຕໍ່ພໍໄດ້ເຮັດແບບສັງສັນກັນໜ້ອຍໆ ແນວຫັ້ນແຫຼະ. ເອົາອັນນັ້ນເດີ ເອົາທີມງານເຮົາມາ. ເອີ ຄິດຮອດຢູ່ ທອງດຳກໍດີ ຍັງບໍ່ໄດ້ໄປຢາມເພິ່ນ. ໃຜ? ໃຜ? ອ້າວ ທອງດຳ. ເອີ ຄົນເຮົາມັນ ຕໍ່ຄືກັນນະ. ຕໍ່ບໍ່? ຕໍ່ນົກໝົດເລີຍ. ທອງດຳ ທອງດຳເຂົາບອກ ນີ້ ທອງ ພະນັກງານຂຸດອຶ່ງ ອັນຂຸດແລ້ວຊິລ້ຽງອຶ່ງ ວ້າວ ພັນ ລ້ຽງອຶ່ງ. ແມ່ນ. ໂອ້ຍ ເຫັນແຕ່ເຂົາລ້ຽງກົບ ຊິໄປລ້ຽງອຶ່ງ. ໂອ້ຍ ຂອງແປກໆນະເວີຍ ນີ້. ມັນເອົາຫຍັງໃຫ້ມັນກິນ ລ້ຽງອຶ່ງ? ໂອ້ຍ ປວກ ຢາກ ມັນເລີຍຊິມີປວກແຖວນີ້. ນີ້ ໂອ້ຍ ປວກໃນເຮືອນຂ້ອຍກໍຊິເບິດແລ້ວເນາະ ບັດນີ້ເນາະ. ໂອ້ຍ ນ້ຳໂພນຂ້ອຍໄປເຈື່ອນເບິດແລ້ວກັບ ບັດນີ້ເຮົາຂຸດໂພນນາຊຸມະ. ເອົາເດີ ບັດນີ້ເດີ ພໍ່ຊ່າງຊິລ້ຽງອຶ່ງ. ວ່າລ້ຽງອຶ່ງ. ຜູ້ໃດມີປວກຫັ້ນບໍ່ຕ້ອງຢ້ານ ບັດນີ້ຫາມາໃຫ້ລາວໂລດປວກ ຂາຍປວກໃຫ້ພໍ່ຊ່າງກໍໄດ້. ເອົາແທ້ ອີ່ຫຼີ ໄປເຮັດອີ່ຫຼີ. ສາຍຟ້າກໍມາຢູ່ນຳພໍ່ຊ່າງເລີຍ. ບັດນີ້ເຮົາເຮັດ ບັດນີ້ຫາອຶ່ງ ເຮົາກໍມາໂລດລູກເອີຍ ເອົາໄປກົງໃຫ້ມັນໄຂ່ແລ້ວ ແມ່ມັນປ່ອຍໄປ ໄປປ່ອຍກະສອບໜຶ່ງເດ້ ຈົນມັນກໍຮ້ອງ ເຮົາກໍມາປ່ອຍ. ປ່ອຍໄວ້ເລີຍ ຂ້ອຍຊິລ້ຽງອຶ່ງ. ເອົາແທ້ ພວກເຮືອນເຮົາບໍ່ໄດ້ອຶດ. ເອີ ເອົາມາໂລດ. ເອົາ ເວົ້າແລ້ວກໍຢູ່ກຳໄດ້ຈັກມື້ແລ້ວນີ້ຮະ? ໃຊ່ ຄືວ່າໂຕນໝໍກຳມາລະ. ໂອ້ຍ ອົດບໍ່ໄດ້. ດຽວຈັກມື້ລະຢູ່ກຳນະ? ໂອ້ ບໍ່ແມ່ນສີ່ຄືນແລ້ວບໍ່ເວີຍ? ວ້າຍ ສີ່ຄືນເພິ່ນມາຢູ່ພີ້ເສີຍ. ຄ່ຳກໍເມືອຈັກໜ້ອຍແລ້ວ. ຂະໜາດຢູ່ເຮືອນຂ້ອຍນະ ໂຕນຂີ້ໄຟອອກບໍ່ຮອດ 10 ແມັດຊ້ຳ. ໂອ້ຍ ບໍ່ໄດ້ແລ້ວ. ອັນນີ້ກາຍ ລຳໄດ້ ພໍ່ຊ່າງລຳໄດ້ ຢ້ານຫາກິນບໍ່ໝານ ຫາເງິນບໍ່ໄດ້. ເອົ້າ ຂະລຳກ່ອນ ຂະລຳນີ້ອອກມາຮອດພີ້. ໂອ້ ກະຢ່າແລ້ວ ຈັກໜ້ອຍເພິ່ນຊິເວົ້າວ່າຢູ່ກຳບໍ່ໄດ້ ຢູ່ໄຟບໍ່ສຸກ ກໍມາສ່ອງເບິ່ງລູກເບິ່ງຜົວນີ້ແຫຼະ. ມື້ນີ້ກະເພິ່ນກໍໄປຕັກບາດຢາດນ້ຳເດ້. ໄປຄົວກ່ອນ ໃຫ້ມີຄວາມອົບອຸ່ນເລັກນ້ອຍ ກໍເພິ່ນກໍເມືອ. ຄັນບໍ່ມາໃກ້ກັນກໍໂຍ ມັນກໍບໍ່ໄດ້ແຫຼະ. ຄ່ຳມື້ແລງກໍມາຂຶ້ນຕະລຶງອີກ ເພິ່ນວ່າ ຢ້ານເພິ່ນ. ສະບາຍເນາະ. ເອີ ສະບາຍນະ. ຕາຄືນໄປກິນນ້ຳ ຕາເວັນອອກມາເລາະກ່ອນ. ເອີ ມາເລາະກ່ອນ ຕິດໂທລະສັບກໍໄດ້ ຟັງເພງບໍ່ໄດ້. ເຮັດຈັ່ງໃດລະ ຫາເງິນໄດ້ ເພາະວ່າຫາເງິນລ້ຽງລູກໄດ້. ມັນບໍ່ແມ່ນວ່າເຮົາໄດ້ຄອບໄດ້ຄົວແຫຼະ ມີລູກມີເຕົ້າແນວໜຶ່ງແລ້ວ. ຕ້ອງຫາເງິນ ແລະເຮັດເຮືອນເຮັດຊານແລ້ວ. ສາຍຟ້າເຮັດໄດ້ຊິເມືອພຸ້ນຄືກັນບໍ່? ຊິນອນຢູ່ພຸ້ນບໍ່ມື້ນີ້ຫາ? ໂອ້ຍ ມັນກະດົມນ້ອງມັນພຸ້ນແຫຼ້ວ. ຈອບແລ້ວບໍ່ ນ້ອງໃຫຍ່ສ່ຳໃດລະ? ຍັງບໍ່ໄດ້ໄປຕິດຈັກໂລໄດ້ຫັ້ນແຫຼະ. ໂອ້ຍ ຂີ້ຮ້າຍກະໂຕ. ພຸ້ນຢູ່ເຮືອນອີ່ແມ່ ເຮືອນຢູ່ໃນພຸ້ນ. ແມ່ນ. ແຄມທາງບໍ່? ແມ່ນ. ແຄມທາງຢາງບໍ່? ແມ່ນ. ໃສແຄມທາງຢາງຢູ່ໃສ? ບໍ່ວ່າ ເຈົ້າໄປເລີຍບໍ່ຮູ້. ຂ້ອຍຊິໄດ້ໄປຈັກເທື່ອ. ໂອ້ຍ ຮູ້ຈັກບໍ່ເຮືອນມະລິດ? ຮູ້ຫັ້ນແຫຼະ. ແນ່ ຈັກເຮືອນມະລິດ ຮູ້ຈັກເຮືອນນີ້ເພາະ. ນີ້ແຫຼະ ໄປຕອນແລງງານສາຍຟ້າເຂົ້າແລ້ວລູກເອີຍ. ເອົານ້ອງ ງານເຮົາເຂົ້າອີກແລ້ວ. ເຮັດຫຍັງ ເອົານ້ອງ ເອົານ້ອງ ພໍ່ຄືງາມະຂາມເນາະ ອະນາໄມເດີ ລາວໄດ້ຫຼານເພີ່ມ ໂອ້ ລາວກໍແຮງດຸ ຈຳພໍ່ຊ່າງນີ້ນະ. ໄດ້ແລ້ວ ເຂົາດີໃຈນຳແຫຼະ. ໂອ້ ຢູ່ນຳ ລູກໄດ້ເຕົ້າ ຢູ່ນຳພໍ່ເຖົ້າເນາະ. ແມ່ນ. ຜູ້ທີເທົ່າໃດ? ຜູ້ທີໜຶ່ງແນ່ເນາະ. ໃຜ? ລູກ ເອີ ທີສອງ ຈັກຊິອອກມາແນວໃດ ຊິດີໄປໃດລະ ມັນຊິອອກມາ. ເກັ່ງເລີຍເດ້ເນາະ ຜູ້ທີໜຶ່ງເກັ່ງເລີຍ. ເຊື່ອງເປັນໄດ້ ເຊື່ອງທ້ອງນີ້. ໂອ້ ບໍ່ໄດ້ນຶກບໍ່ໄດ້ຝັນໃດວ່າຊິໄດ້ ດີໃຈນຳເພິ່ນ. ເອີ ດີໃຈນຳເນາະ. ສາຍຟ້າເດ້ ດີໃຈບໍ່? ໂດຍ. ໂດຍ. ມື້ແລງນອນດົມນ້ອງ ກອດນ້ອງແລ້ວມື້ແລງເນາະ. ເອີ ເຮົາຊິນອນຍັງນຳນ້ອງເຮົາ ເຮົາແຮງຂວາງເກັ່ງ. ຮູ້ວ່າຂວາງກໍເອົາເຊືອກມັດຕົວເອງຕິດຕຽງຕິ. ພໍ່ເຖົ້າກັບແມ່ເຖົ້ານອນຮຽງກັນນີ້ ແຕ່ເກົ່າພໍ່ເຖົ້າກັບແມ່ເຖົ້າບໍ່ໄດ້ເຫັນເພິ່ນນອນຮຽງກັນ. ບັດນີ້ໄດ້ນ້ອງນອນຮຽງກັນລູກ. ບໍ່ເຊື່ອເຈົ້າເມືອເບິ່ງໂລດ. ຂ້ອຍມື້ຄືນນີ້ຂ້ອຍໄປແຕ່ເຊົ້າ. ເອົາ ດີໃຈນຳພໍ່ຊ່າງນຳແມ່ສຸກເດີ. ໂອ້ ຈັ່ງໃດກໍດີໃຈ ດີໃຈຊົມເຊີຍນຳ. ແຫກໝານແລ້ວເດ້ ຄືຊິໄດ້ຂຶ້ນເຮືອນໃໝ່ແນ່ ລູກກໍໄດ້ລະ. ປີນີ້ເປັນປີທີ່ໝານຂະໜາດໃດ ປີນີ້ນະ. ພໍ່ຊ່າງ ມື້ຄືນເຮົາເຫັນມັນຕໍ່ຕົກຕະຕຽງເທື່ອໜຶ່ງ. ມັນກວນເຮົາເກັ່ງໂພດ. ໄດ້ໝາແມວ ນ້ອງໝານ້ອງແມວເຈົ້າສະບາຍດີບໍ່? ສະບາຍດີຄືເກົ່າ. ໂອ້ ເອົາ ສຳລັບຄລິບນີ້ເຮົາກໍຊິຝາກໄວ້ສ່ຳນີ້ກ່ອນ. ໂດຍ ເຮົາກໍໄດ້ຍາວເຕີບແລ້ວ ຢ້ານ ແມ່ນໆ FC ຂີ້ຄ້ານເບິ່ງ. ຂີ້ຄ້ານເບິ່ງຍັງໄດ້ ຍັງຢາກເບິ່ງ ໃສ່ຜ້ານະຕໍ່.